ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກົດໝາຍເພື່ອປະຊາຊົນ, ລາຍການທີ່ຊຸກຍູ້ສົ່ງເສີມທຸກພາກສ່ວນໃນສັງຄົມໃຫ້ພ້ອມກັນປະຕິບັດກົດໝາຍຢ່າງເຂັ້ມງວດ ເພື່ອຄວາມສະຫງົບສຸກ ແລະ ຊຸກຍູ້ໃຫ້ແກ່ການປະຕິບັດວາລະແຫ່ງຊາດໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ພົບກັນໃນມື້ນີ້, ເຊີນບັນດາທ່ານຮັບຊົມການໃຫ້ສຳພາດຂອງທ່ານນາງ ອຳພອນ ບຸນຍະວົງ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງບໍ່ແກ້ວ ແລະ ທ່ານ ບຸນເພັດ ແກ້ວດວງດີ ຮອງປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງບໍ່ແກ້ວ. ເຊີນທ່ານຮັບຊົມໄດ້. ຕໍ່ກັບການໂຄສະນາເຜີຍແຜ່ກົດໝາຍຕະຫຼອດໄລຍະຜ່ານມາ, ສະພາປະຊາຊົນແຂວງບໍ່ແກ້ວ ພວກເຮົາກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃນການໂຄສະນາເຜີຍແຜ່ກົດໝາຍຕ່າງໆ ແລະ ໄດ້ນຳເອົາບັນດາກົດໝາຍທີ່ວ່າຢູ່ໃນຄວາມຮັບຜິດຊອບຂອງຕົນລົງເຜີຍແຜ່ໃຫ້ແກ່ພະນັກງານລັດຖະກອນ ແລະກະປະຊາຊົນບັນດາເຜົ່າ ໃຫ້ຮັບຮູ້ ແລະ ເຂົ້າໃຈ ເຫັນໄດ້ຄວາມສຳຄັນຂອງກົດໝາຍ. ນອກຈາກນັ້ນ, ບັນດາຂະແໜງການທີ່ກ່ຽວຂ້ອງກໍໄດ້ເປັນເຈົ້າການໃນການນຳເອົາບັນດາກົດໝາຍຕ່າງໆ ທີ່ສະພາແຫ່ງຊາດໄດ້ຮັບຮອງໄປແລ້ວນັ້ນ ລົງໂຄສະນາເຜີຍແຜ່ຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນໄດ້ດີພໍສົມຄວນ. ແຕ່ວ່າຜ່ານການຕິດຕາມກວດກາເຫັນວ່າ ການລົງໂຄສະນາເຜີຍແຜ່ຍັງບໍ່ທັນກວ້າງຂວາງເທົ່າທີ່ຄວນ, ໂດຍສະເພາະກະແມ່ນຢູ່ເຂດຫ່າງໄກສອກຫຼີກເນາະ, ເນື່ອງຈາກວ່າພື້ນຖານໂຄງລ່າງຄົມມະນາຄົມຍັງບໍ່ທັນໄດ້ສະດວກ, ໂດຍສະເພາະແມ່ນລະດູຝົນເນາະ, ບວກກັບງົບປະມານທີ່ເອື້ອອຳນວຍໃຫ້ແກ່ການລົງໂຄສະນາກໍຍັງຈຳກັດນະ ແລະ ຕໍ່ກັບບັນຫາທີ່ວ່າມັກມີຂໍ້ຂັດແຍ່ງຢູ່ໃນທ້ອງຖິ່ນຫັ້ນ ສ່ວນໃຫຍ່ລະແມ່ນຂອດຈັດຕັ້ງປະຕິບັດບັນດາກົດໝາຍຕ່າງໆ ເຊິ່ງວ່າຕິດພັນກັບຜົນປະໂຫຍດຂອງປະຊາຊົນບັນດາເຜົ່າ ຍັງບໍ່ທັນໄດ້ສອດຄ່ອງ ແລະກະເປັນເອກະພາບຕາມຂັ້ນຕອນລະບຽບກົດໝາຍ, ເນື່ອງຈາກວ່າຄວາມຮັບຮູ້ ແລະ ຄວາມເຂົ້າໃຈຍັງບໍ່ທັນເລິກເຊິ່ງ, ບວກກັບແນວຄິດ ແລະ ວິຖີຊີວິດແບບຄອງເດີມ. ຜ່ານການລົງພົບປະປະຊາຊົນບັນດາເຜົ່າໃນໄລຍະຜ່ານມານີ້ ເຫັນວ່າການນຳສະເໜີ ແລະກະຄຳຮ້ອງຂອງປະຊາຊົນສ່ວນໃຫຍ່ ສ່ວນຫຼາຍລະແມ່ນຂໍ້ຂັດແຍ່ງບັນຫາທີ່ດິນເນາະ. ສະນັ້ນ ໃນນາມຂ້າພະເຈົ້າເປັນຕົວແທນຂອງປະຊາຊົນບັນດາເຜົ່າ ຢາກຮຽກຮ້ອງໃຫ້ຂະແໜງການທີ່ກ່ຽວຂ້ອງນີ້ເພີ່ມທະວີໃນການລົງໂຄສະນາເຜີຍແຜ່ກົດໝາຍທີ່ວ່າຕິດພັນກັບການສຶກສາອົບຮົມປະຊາຊົນໃຫ້ຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດວາງອອກໃນແຕ່ລະໄລຍະ. ສຳລັບຕໍ່ກັບການປະເມີນເນາະ ການຈັດຕັ້ງປະຕິບັດກົດໝາຍຈຳນວນ 12 ສະບັບ ທີ່ຈະນຳເຂົ້າພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ນີ້, ຂ້າພະເຈົ້າເຫັນວ່າມັນມີຄວາມຈຳເປັນພາວະວິໄສ ເນື່ອງຈາກວ່າສະພາບແວດລ້ອມຕົວຈິງໃນການພັດທະນາເສດຖະກິດສັງຄົມ ແລະ ການເຄື່ອນໄຫວປະຕິບັດພາລະບົດບາດໃນທຸກຂົງເຂດວຽກງານນີ້ ຍັງມີການປ່ຽນແປງໄປຕາມແຕ່ລະໄລຍະ. ດັ່ງນັ້ນ, ການປະເມີນໝາກຜົນໃນການປະຕິບັດກົດໝາຍ ແລະ ນິຕິກຳຕ່າງໆ ເພື່ອຮັບປະກັນຄວາມຖືກຕ້ອງ, ສອດຄ່ອງ ແລະ ຄວາມເຂັ້ມງວດສັກສິດໃນການຈັດຕັ້ງປະຕິບັດ, ມັນຈະເປັນການຍົກສູງບົດບາດການຄຸ້ມຄອງຂອງລັດ, ຄຸ້ມຄອງສັງຄົມດ້ວຍລະບຽບກົດໝາຍໃຫ້ເປັນຮູບປະທຳ. ສຳລັບຈຳນວນ 12 ກົດໝາຍນັ້ນ, ຄວາມຈຳເປັນແລ້ວລ້ວນແຕ່ວ່າມີຄວາມໝາຍສຳຄັນ ແລະກະມີຄວາມຈຳເປັນ ເພາະທຸກຂົງເຂດລ້ວນແຕ່ຮຽກຮ້ອງໃຫ້ມີການຄຸ້ມຄອງ ແລະ ການປົກປ້ອງດ້ວຍລະບຽບກົດໝາຍທີ່ສອດຄ່ອງ ແລະ ເໝາະສົມກັບທຸກພາກສ່ວນໃນສັງຄົມ. ສຳລັບກົດໝາຍທີ່ມີຄວາມຈຳເປັນຕ້ອງສ້າງ ແລະ ປັບປຸງຮີບດ່ວນ, ສຳລັບກົດໝາຍທີ່ສ້າງໃໝ່ນັ້ນ ຂ້າພະເຈົ້າຄິດວ່າແມ່ນກົດໝາຍວ່າດ້ວຍໜັງສືຜ່ານແດນ. ໃນໄລຍະຜ່ານມານີ້ ພວກເຮົາຍັງບໍ່ທັນໄດ້ມີເນາະ. ຖ້າຫາກວ່າກົດໝາຍດັ່ງກ່າວໄດ້ຮັບການຮັບຮອງເນາະ, ມັນຈະເຮັດໃຫ້ສ້າງຄວາມສະດວກໃຫ້ແກ່ການຄຸ້ມຄອງຄົນເຂົ້າອອກປະເທດ, ຮັບປະກັນຄວາມເປັນລະບຽບໃນສັງຄົມ. ສຳລັບກົດໝາຍທີ່ວ່າປັບປຸງໃໝ່ເນາະ, ຂ້າພະເຈົ້າຄິດວ່າແມ່ນກົດໝາຍວ່າດ້ວຍການກັນ ແລະ ຄວບຄຸມພະຍາດຕິດຕໍ່, ເພາະວ່າໄລຍະຜ່ານມານີ້ແມ່ນການແຜ່ລະບາດຂອງພະຍາດໂຄວິດ-19 ໃນຂອບເຂດທົ່ວໂລກ, ໂດຍສະເພາະຢູ່ ສປປ ລາວ ຂອງພວກເຮົາເນາະ ກໍໄດ້ຮັບຜົນກະທົບອັນເສຍຫາຍໜັກໜ່ວງທາງດ້ານເສດຖະກິດ ແລະ ສັງຄົມ ແລະ ການດຳລົງຊີວິດຂອງປະຊາຊົນ. ດັ່ງນັ້ນ, ຖ້າວ່າກົດໝາຍດັ່ງກ່າວຫາກຖືກຮັບຮອງເນາະ ກໍຈະເປັນເຄື່ອງມືໜຶ່ງຊ່ວຍສະກັດກັ້ນ ແລະ ກະກ່ຽວກັບຜົນກະທົບທີ່ຈະເກີດຂຶ້ນໃນຕໍ່ໜ້າ ໃນລະດັບທີ່ແນ່ນອນ. ແລະ ກົດໝາຍປັບປຸງອັນທີສອງນີ້ເນາະ ກົດໝາຍວ່າດ້ວຍການກວດສອບແຫ່ງລັດ ແລະ ກະກົດໝາຍວ່າດ້ວຍການກວດກາລັດເນາະ. ຖ້າວ່າກົດໝາຍດັ່ງກ່າວໄດ້ຮັບການປັບປຸງຢ່າງສອດຄ່ອງ ແລະ ເໝາະສົມ, ຈະຮັບປະກັນຂອດຈັດຕັ້ງປະຕິບັດທີ່ເຂັ້ມງວດ, ຈະເປັນການຍົກສູງບົດບາດໃນການນຳພາຂອງພັກ ຄຸ້ມຄອງຂອງລັດ, ເປັນການສ້າງຄວາມເຊື່ອໝັ້ນ ແລະ ສ້າງຄວາມໂປ່ງໃສໃຫ້ແກ່ສັງຄົມ. ທັງສີ່ກົດໝາຍທີ່ຂ້າພະເຈົ້າຄິດວ່າມີຄວາມຈຳເປັນ ແລະ ຮີບດ່ວນນັ້ນເນາະ ມັນຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ກໍຄືວາລະວ່າດ້ວຍການແກ້ໄຂຄວາມທຸກຍາກທາງດ້ານເສດຖະກິດ, ການເງິນ ແລະ ວາລະວ່າດ້ວຍການແກ້ໄຂບັນຫາຢາເສບຕິດ, ເຊິ່ງວ່າແຂວງບໍ່ແກ້ວຂອງພວກເຮົາກໍພວມສຸມໃສ່ໃນການຈັດຕັ້ງປະຕິບັດສອງວາລະດັ່ງກ່າວ. ໃນນາມທ້າຍນີ້ເນາະ ຂ້າພະເຈົ້າໃນນາມເປັນຕົວແທນໃຫ້ແກ່ປະຊາຊົນ ກະຢາກຂໍຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ, ລວມທັງພາກລັດ ແລະ ເອກະຊົນ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ໃຫ້ພ້ອມກັນເປັນເຈົ້າການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍທີ່ໄດ້ຮັບຮອງໃນແຕ່ລະໄລຍະນັ້ນຢ່າງເຂັ້ມງວດ ເພື່ອສ້າງໃຫ້ປະເທດເຮົາເປັນປະເທດລັດທີ່ຄຸ້ມຄອງດ້ວຍກົດໝາຍຢ່າງແທ້ຈິງ. ເຈົ້າ, ທ້າຍນີ້ ຂ້າພະເຈົ້າຂໍອວຍພອນບັນດາທ່ານຜູ້ຊົມ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດຄອບຄົວ ແລະ ມີຜົນສຳເລັດໃນໜ້າທີ່ການງານທຸກປະການ. ຂໍຂອບໃຈ. ກ່ຽວກັບໄລຍະຜ່ານມາ ທ່ານເຫັນວ່າມີການໂຄສະນາເຜີຍແຜ່ກົດໝາຍ ໄດ້ຮັບການຈັດຕັ້ງປະຕິບັດໃຫ້ມີຜົນສຳເລັດແນວໃດ ແລະ ມີຈຸດອ່ອນ ຂໍ້ຄົງຄ້າງແນວໃດເນາະ. ຕໍ່ກັບບັນຫາດັ່ງກ່າວນັ້ນ ໃນໄລຍະຜ່ານມາ ດ້ານດີກໍຄົງມີ ຍ້ອນມີກົດໝາຍ ມີມະຕິຂອງສະພາແຫ່ງຊາດ, ມະຕິຂອງສະພາປະຊາຊົນແຂວງ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດ ແລະ ການເຄື່ອນໄຫວຂອງສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນແຂວງ. ຄະນະສະພາປະຊາຊົນສະພາແຫ່ງຊາດປະຈຳເຂດເລືອກຕັ້ງ, ຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງ ມີແຜນການ, ແຜນງານ ແລະ ມີກິດຈະກຳອັນລະອຽດຂອງແຕ່ລະທ່ານ, ມີການແບ່ງງານ, ແບ່ງຄວາມຮັບຜິດຊອບໃຫ້ແຕ່ລະທ່ານຈັດຕັ້ງປະຕິບັດການເຄື່ອນໄຫວຕາມຄວາມຮັບຜິດຊອບຂອງຕົນ ແລະ ນິຕິກຳອື່ນໆທີ່ເປັນເຄື່ອງມືໃຫ້ແກ່ການເຄື່ອນໄຫວຂອງວຽກງານ. ການນຳຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ ໃຫ້ການຮ່ວມໄມ້ຮ່ວມມື ອຳນວຍຄວາມສະດວກໃນການພົວພັນປະສານງານໃນການເຄື່ອນໄຫວຢູ່ແຕ່ລະຈຸດ, ພ້ອມທັງແກ້ໄຂບັນຫາຄຳສະເໜີຕ່າງໆຂອງປະຊາຊົນ. ຍ້ອນຄວາມເອົາໃຈໃສ່ເຮັດໜ້າທີ່ເປັນເສນາທິການຢ່າງຮອບດ້ານຂອງຄະນະເລຂາທິການສະພາປະຊາຊົນແຂວງ, ບັນດາຄະນະກຳມະການ, ພະນັກງານຊ່ວຍວຽກ ໄດ້ເປັນເຈົ້າການໃນການຈັດຕັ້ງປະຕິບັດໜ້າທີ່ຕາມທີ່ໄດ້ຮັບການມອບໝາຍ, ຄວາມຮັບຜິດຊອບສູງ, ເຮັດລອດໜ້າທີ່ການເມືອງຂອງຕົນ. ອົງການປົກຄອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ຕອບສະໜອງດ້ານຂໍ້ມູນອັນລະອຽດໃຫ້ແກ່ສະພາປະຊາຊົນແຂວງ. ຂໍ້ຫຍຸ້ງຍາກໄລຍະຜ່ານມາຫັ້ນ, ທີໜຶ່ງ ກໍງົບປະມານກໍມີຄວາມຈຳກັດ, ສະພາບການແຜ່ລະບາດຂອງພະຍາດໂຄວິດໄດ້ເຮັດໃຫ້ຈັດກອງປະຊຸມ ແຕ່ກອງປະຊຸມຄັ້ງປະຖົມມະລຶກຈົນເຖິງປັດຈຸບັນກໍມີຫຼາຍສິ່ງຫຼາຍຢ່າງທີ່ລົງພົບປະປະຊາຊົນ, ພໍ່ແມ່ປະຊາຊົນກໍຖືວ່າມີຄວາມຊັກຊ້າ, ມີຄວາມຫຍຸ້ງຍາກ. ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າຈຳນວນໜຶ່ງຍັງບໍ່ທັນເປັນເຈົ້າການເຂົ້າ, ບໍ່ທັນໄດ້ນຳພາພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາປະຊາຊົນແຂວງຢ່າງເລິກເຊິ່ງເທົ່າທີ່ຄວນ. ເຫັນໄດ້ແຈ້ງແມ່ນໃນການບໍ່ເຂົ້າຮ່ວມຮັບຟັງການລົງເຜີຍແຜ່ເນື້ອໃນຜົນສຳເລັດຂອງກອງປະຊຸມແຕ່ລະຄັ້ງ. ຍັງມີຈຳນວນຄົນບໍ່ຫຼວງຫຼາຍ ແລະ ມີບ້ານຄວາມຕື່ນຕົວຂອງປະຊາຊົນກໍຍັງມີໜ້ອຍ. ສະມາຊິກສະພາປະຊາຊົນແຂວງບາງທ່ານບໍ່ທັນມີປະສົບການ, ຍັງບໍ່ທັນກຳໄດ້ວຽກງານຂອງສະພາປະຊາຊົນແຂວງ, ເນື່ອງຈາກສ່ວນຫຼວງຫຼາຍກໍແມ່ນສະມາຊິກສະພາປະຊາຊົນແຂວງໃໝ່, ຄວາມຮັບຮູ້, ຄວາມເຂົ້າໃຈກ່ຽວກັບຂອງປະຊາຊົນ, ຂອງສະມາຊິກສະພາປະຊາຊົນ ບາງດ່ານຍັງເຮັດບໍ່ທັນໄດ້ເຕັມສ່ວນ. ສິ່ງອຳນວຍຄວາມສະດວກ ເຊັ່ນ ທາງດ້ານງົບປະມານ, ອຸປະກອນຮັບໃຊ້ຕອບສະໜອງຍັງບໍ່ທັນພຽງພໍ ເມື່ອອີງໃສ່ຄວາມຮຽກຕ້ອງການຂອງໜ້າທີ່ວຽກງານ, ອັນນັ້ນຖືວ່າພວກເຮົາກໍຍັງມີຄວາມຫຍຸ້ງຍາກຢູ່. ຕໍ່ກັບບັນຫາທົ່ວໄປກ່ຽວກັບທ້ອງຖິ່ນຂອງທ່ານ ມີບັນຫາໃດທີ່ມັນເກີດຂຶ້ນຫຼາຍທີ່ສຸດ? ມາປັດຈຸບັນນີ້ ຕາມທີ່ພວກເຮົາເຄີຍລົງໄປເຜີຍແຜ່ຕ່າງໆ ທີ່ພໍ່ແມ່ປະຊາຊົນກໍມີຄວາມສົນໃຈກ່ຽວກັບບັນຫາທີ່ດິນ ທຸກມື້ມີການພັດທະນາ ກໍມີຄວາມຂັດແຍ່ງທາງດ້ານຜູ້ລົງທຶນ ແລ້ວກໍຜູ້ທີ່ເປັນເຈົ້າຂອງກຳມະສິດທີ່ດິນຫັ້ນ ກໍຈະມີຄວາມຂັດແຍ່ງກັນ ຖືວ່າເປັນບັນຫາທີ່ພົ້ນເດັ່ນຢູ່ໃນໄລຍະນີ້ເນາະ. ກ່ຽວກັບການປະເມີນຈັດຕັ້ງປະຕິບັດ 12 ກົດໝາຍທີ່ຈະນຳເຂົ້າພິຈາລະນາຮັບຮອງອັນນີ້ ທາງຂ້າພະເຈົ້າກໍໂດຍລວມໆແລ້ວກໍມີຄວາມເຫັນເປັນເອກະພາບຕໍ່ລັດຖະບານ ກໍຄືເພິ່ນທີ່ໄດ້ກະກຽມ ແລ້ວກໍໄດ້ທີ່ຈະນຳມາພິຈາລະນາຢູ່ໃນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ທີ່ຈະມານີ້. ອັນນີ້ ໃນຈຳນວນ 12 ກົດໝາຍ ຖ້າເຫັນວ່າມີກົດໝາຍໃດມີຄວາມທີ່ຈຳເປັນ ຖືວ່າຂ້າພະເຈົ້າກໍຖືວ່າໃນກົດໝາຍ 12 ອັນນີ້ ຖ້າຂ້າພະເຈົ້າ ທຸກກົດໝາຍ 12 ສະບັບນີ້ກໍຖືວ່າມີຄວາມສຳຄັນໝົດທຸກສະບັບ. ແຕ່ຂ້າພະເຈົ້າແນະນຳສ່ວນຕົວຂ້າພະເຈົ້າ ໃຫ້ມັນຢາກເນັ້ນທາງດ້ານກົດໝາຍວ່າການກວດສອບ. ກົດໝາຍການກວດສອບ ມັນໄດ້ກຳນົດລະບຽບຫຼັກການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານແຫ່ງລັດ ເພື່ອໃຫ້ວຽກງານດັ່ງກ່າວມີປະສິດທິພາບ, ປະສິດທິຜົນ, ແນໃສ່ເຮັດໃຫ້ຫົວໜ່ວຍງົບປະມານ, ຫົວໜ່ວຍທຸລະກິດ ແລະ ຫົວໜ່ວຍທີ່ບໍ່ສະແຫວງຫາຜົນກຳໄລ ເຄື່ອນໄຫວຖືກຕ້ອງຕາມກົດໝາຍ, ສະກັດກັ້ນປາກົດການຫຍໍ້ທໍ້ທາງດ້ານການເງິນງົບປະມານແຫ່ງລັດ, ປົກປ້ອງສິດຜົນປະໂຫຍດຂອງລັດລວມໝູ່ ແລະ ຂອງປະຊາຊົນ, ເພື່ອເປັນການປະກອບສ່ວນເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດມີຄວາມເຂັ້ມແຂງ, ສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ, ຊຸກຍູ້ການພັດທະນາເສດຖະກິດສັງຄົມໃຫ້ມີການຂະຫຍາຍຕົວ ແລະ ໝັ້ນຄົງ. ການກວດກາລັດແມ່ນຂະບວນການເຄື່ອນໄຫວທີ່ເກັບກຳຂໍ້ມູນຫຼັກຖານກ່ຽວກັບເປົ້າໝາຍຖືກກວດສອບ ເພື່ອເປັນການຢັ້ງຢືນຄວາມຖືກຕ້ອງຂອງເອກະສານການເງິນ, ສອດຄ່ອງທາງດ້ານກົດໝາຍ, ຜົນການຈັດຕັ້ງປະຕິບັດໃນການຄຸ້ມຄອງການນຳໃຊ້ທຶນຮອນຂອງຫົວໜ່ວຍງົບປະມານ, ຫົວໜ່ວຍທຸລະກິດ ແລະ ຫົວໜ່ວຍທີ່ບໍ່ສະແຫວງຫາຜົນກຳໄລ. ຂ້າພະເຈົ້າໃນນາມສ່ວນຕົວກໍຢາກຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ, ບັນດາພະນັກງານທະຫານຕຳຫຼວດທຸກຊັ້ນຄົນນະ ໃນການຈັດຕັ້ງປະຕິບັດໃນການເຄື່ອນໄຫວຕ່າງໆ ໃຫ້ມັນຖືກຕ້ອງຕາມກົດໝາຍທີ່ແນວທາງຂອງລັດເພິ່ນທີ່ໄດ້ກຳນົດໄວ້ໃຫ້ມັນຊັດເຈນ ເພື່ອບໍ່ໃຫ້ປະຕິບັດທີ່ບໍ່ຖືກຕ້ອງ. ທ່ານຜູ້ຊົມ, ທຸກພາກສ່ວນໃນສັງຄົມມີບົດບາດສຳຄັນໃນການປະກອບສ່ວນຮ່ວມແຮງຮ່ວມໃຈ ສ້າງໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາເປັນລັດທີ່ຄຸ້ມຄອງດ້ວຍກົດໝາຍຢ່າງແທ້ຈິງ. ທ່ານສາມາດມີຄຳເຫັນ ແລະ ຕິຊົມລາຍການໄດ້ຕາມເບີໂທທີ່ປາກົດເທິງໜ້າຈໍ. ພົບກັນໃໝ່ໃນອາທິດໜ້າ ເວລາດຽວກັນນີ້. ສະບາຍດີ. ສະພາແຫ່ງຊາດ ເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ. ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ. ຜູ້ແທນທຸກຄົນປະກັນດ້ວຍກຽດສັກສີ.